ສະບາຍດີ ສະບາຍດີ ມື້ນີ້ມາເຮັດປ່ຽວຫວານ ລາບປາ ຊື້ປາມາຟີເລມາເຮັດອັນນີ້ມັນກະແຊບຢູ່ ລາງເທື່ອກະເຮັດອໍ່ເຮັດຫຍັງກະແຊບຢູ່. ອັນນີ້ກະຄຶດຢາກກິນ ມີບັກນັດຢູ່ຫັ້ນ ກະເລີຍຄຶດຢາກກິນອັນຫຍັງ ປ່ຽວຫວານໝາກນັດ. ມີຜັກຢູ່ບ້ານ ມີໃສ່ເບິດທຸກອັນພວກເຈົ້າ ໝາກເລັ່ນ ໝາກຜັກບົ່ວ ເຫັດກະໃສ່ ບັກແຕງກະໃສ່ ກະລົດກະໃສ່. ເພິ່ນວ່າກະລົດນີ້ມັນດີຕາ ຄັນແມ່ນແທ້ມັນດີແທ້ຕ້ອງຕົ້ມມັນ ເພິ່ນວ່າໃຫ້ມັນສຸກວ່າຊັ້ນຊະ ກິນດິບນີ້ມັນບໍ່ດີ ຄ່ອຍດີປານໃດ. ກະດີຢູ່ ແຕ່ວ່າຫາກບໍ່ດີຄືເຮົາສຸກ. ຂ້ອຍກະເອົາປາມາເອືອບໃສ່ກັບອັນເກືອໜ້ອຍໜຶ່ງ ໜ້ອຍດຽວ ກັບອັນຜັກອັນນີ້ກະພິກໄທ black pepper ບໍ່ໄດ້ຮ້ອງອັນພິກໄທດົນແລ້ວ ມັນເລີຍລືມສີລືມໆ ອັນເອືອບອັນນັ້ນ. ແລ້ວບັດນີ້ຂ້ອຍກະມາເອົາແປ້ງ all purpose ລະໃສ່ ອັນເຫັນເຂົາເຈົ້າເຮັດກະແບບທີ່ວ່າໃສ່ຫຼາຍໆ ແລ້ວໄປຈຸ່ມຫຍັງ ຂ້ອຍໃສ່ໜ້ອຍດຽວ ຂ້ອຍມີແຕ່ໂຮຍໆມັນ ພໍໃຫ້ມັນນັ້ນ ແບບທີ່ວ່າຈູບເອົານ້ຳປາ ບັດຍາມເຮົາໄປຈືດແລ້ວມັນຄ່ອຍບໍ່ກະເດັນຫັ້ນນະ ພວກເຈົ້າ ບໍ່ຟົ້ງຫັ້ນນະ. ອັນນີ້ກະມາຈືນ ຈືນ 5 ນາທີກະສຸກແລ້ວພວກເຈົ້າ. ອັນນັ້ນ ມັນຟູຂຶ້ນມາແລ້ວກະໄດ້ລະ. ບັດນີ້ຂ້ອຍກະຊິມາຂົ້ວ ອັນນີ້ຂ້ອຍມັກໃສ່ອັນຂີງນຳ ມີອັນກະທຽມກັບຂີງ ເວົ້າລາວເວົ້າອັງກິດ ມັນໂດດປະສົມປົນເປກັນໄປ ລາງເທື່ອກະລືມພາສາລາວ ລາງເທື່ອກະລືມພາສາອັງກິດ. ອັນນີ້ນ້ຳຊອສຂ້ອຍນີ້ແມ່ນຂ້ອຍເອົາອັນນ້ຳໝາກເລັ່ນ ເຄັດຊັບຫັ້ນນະພວກເຈົ້າ ກັບອັນນ້ຳມັນຫອຍເດ້ ແລ້ວກະນ້ຳຊີອິ້ວຂາວເດ້ ກະຊີມເບິ່ງຫັ້ນແຫຼະພວກເຈົ້າ ອັນໃດມັນແຊບກະເອົາໃສ່ເບິດເລີຍເນາະ. ຂ້ອຍກະອັນມາຂົ້ວຜັກອັນກະທຽມໃຫ້ມັນຫອມ ແລ້ວຂ້ອຍກະມາຂົ້ວອັນເຫັດກ່ອນ ເພາະວ່າເຫັດມັນສຸກຍາກເນາະ. ພວກຜັກອື່ນໆຫັ້ນມັນ ເຮົາກິນດິບກະໄດ້ເດ້ເນາະ. ແລ້ວຂ້ອຍກະເອົາຜັກພວກນີ້ລົງ ອັນນັ້ນ ໝາກນັດ ໝາກນັດອັນເປັນພະເອກເລີຍເນາະ. ອັນປ່ຽວຫວານນີ້ ໝາກນັດກັບບັກແຕງກັບຜັກບົ່ວນີ້ເປັນພະເອກ ເປັນພະເອກເບິດທຸກອັນເລີຍເນາະ ສີສັນເດ້. ແຕ່ວ່າຂາດບັກນັດບໍ່ໄດ້ເດ້ເນາະ ອັນປ່ຽວຫວານນີ້ ຜັກບັກນັດນີ້ມັນເປັນພະເອກໃຫຍ່. ແລ້ວຂ້ອຍກະເອົານ້ຳຊອສມາໃສ່ ແລ້ວຂ້ອຍກະເອົານ້ຳລ້າງ ລ້າງຖ້ວຍອັນທີ່ວ່າເຮັດຊອສຫັ້ນມາໃສ່ພວກເຈົ້າ. ແລ້ວກະຊີມເບິ່ງພວກເຈົ້າ ຊີມເບິ່ງມັນແຊບ ມັນນົວ ມັນແຊບ ແລ້ວກະເລີຍເອົາ ຖ້າມັນຍັງບໍ່ນັ້ນ ແລ້ວກະຕື່ມເອງເນາະ ຢາກໃສ່ຫຍັງກະໃສ່. ຂ້ອຍມັກໃສ່ພິກໄທ ຂ້ອຍຊິບໍ່ມາປົນກັນເທື່ອພວກເຈົ້າ ເພາະວ່າຖ້າມາປົນກັນແລ້ວມັນແສະຫັ້ນນະ ແລ້ວຂ້ອຍຊິກິນ ແລ້ວຂ້ອຍກະຄ່ອຍມາເຮັດຈັ່ງຊີ້ເອົາ. ຢາກໄດ້ປາຈັກຕອນ ແລ້ວກະຄ່ອຍມາຕັກເອົາ ແລ້ວກະເອົານ້ຳອັນນັ້ນ ປ່ຽວຫວານຫັ້ນມາລາດ ເອົາປ່ຽວຫວານຫັ້ນມາລາດ. ຂ້ອຍບໍ່ໄດ້ໃສ່ນ້ຳແປ້ງ ມັນຄ່ອຍບໍ່ຂຸ້ນປານໃດ ແຕ່ວ່າກະໂອເຄຢູ່. ອັນນັ້ນ ເພາະວ່ານ້ຳພວກຜັກພວກຫຍັງມັນອອກມາເນາະ ກະເອົານ້ຳພວກນັ້ນແຫຼະ ເຂົ້າເຮົາກະມີແປ້ງແລ້ວ ກະເລີຍ